ສະບາຍດີເບິດທຸກຄົນ, ມື້ນີ້ມາກິນເຂົ້າສວຍນຳຂວັນ ຊິມີປີ້ງໄກ່ ປີ້ງໄກ່ ແລ້ວກະໄສ້ອົ່ວ ໄສ້ອົ່ວຈ້ະ. ເຫັນບໍ່? ທີ່ພິເສດກໍຄືວ່າ ເອົານີ້ອອກກ່ອນຊະ ມີຕຳຫຼວງພະບາງ ນີ້ ເຄີຍກິນບໍ່? ຕຳບັກຫຸ່ງ. ມາ ມາກິນນຳກັນບັດນີ້. ມີທູນພ້ອມ. ແຊບເລີຍ ຕຳບັກຫຸ່ງ ຕຳບັກຫຸ່ງຫຼວງພະບາງ ນີ້ຈ້ະ. ອຸ້ຍ ເຂົ້າໜຽວ ເຂົ້າໜຽວທີ່ເປັນເຂົ້າແປ້ງນ້ອຍ ມັນຊິຫອມ ຫອມຫຸຍໆ. ມາ ມື້ນີ້ກິນເຂົ້າກັບສາມີຈ້າ ແຕ່ວ່າເພິ່ນບໍ່ເຂົ້າກ້ອງ ເທີອາຍ. ຄືບໍ່ເອົາຈານມາໃສ່ເທື່ອ. ແຕ່ກອບ ຫາກະຖອກພ້ອມ. ແຊບເນາະ ແຊບແທ້. ໄສ້ກອກຫຼວງພະບາງ ສູດຫຼວງພະບາງບໍ່? ແມ່ນ ເປັນ ຮ້ານນີ້ແຊບອັນດັບໜຶ່ງຢູ່ລາວ ກໍຢູ່ແຖວຕະຫຼາດເຊົ້າ. ບໍ່ແມ່ນ ຢູ່ ຄູວຽງ ຄູວຽງ ຄົນຈະຮູ້ດີນະ. ແຕ່ກີ້ລາວຢູ່ບ່ອນ ຮ້ານນີ້ເປັນຮ້ານທີ່ດັງຢູ່ລາວ ສຳລັບຢູ່ນະຄອນຫຼວງ ຮ້ານນີ້ເປັນຮ້ານດັງສຸດ ຮ້ານຕຳຫຼວງພະບາງ. ແຕ່ວ່າຫຼາຍຄົນຮູ້ຈັກຮ້ານເນາະ. ຂູດໆເລີຍ. ກໍມີຕົ້ນໜຶ່ງ ຕົ້ນກຳໆ ຂ້ອຍວ່າແມ່ນຕົ້ນທູນ ຍັງນ້ອຍໄປບໍ່ຮູ້ ກໍໄປເອົາມາກັດຄັນລີ້ນ. ມັນຈະຄືກັນເບິດເນາະ. ຄັນລີ້ນ ຈັກເຮັດຈັ່ງໃດບັດນີ້ ຢູ່ໃນເຊົ້າອີກ. ຢ້ານພໍ່ແມ່ຮ້າຍ. ໄຂ່ເຄັມ ສູດເອື້ອຍຟ້າ. ອັນນີ້ເປັນສູດຂອງເອື້ອຍຟ້າ ເປັນສູດຂອງເອື້ອຍຄຸນສາ. ແຊບ. ເຮັດໃຫ້ມັນເຢັນກ່ອນ ຫາກະຕົ້ມຮ້ອນໆເລີຍ. ມັກໄສ້ອົ່ວ ແລ້ວໄສ້ອົ່ວແຊບ. ຄືຊິຫຼາຍມື້ແລ້ວໄປນະ. ກໍແຊບຢູ່ ໄດ້ຢູ່. ມາເດີ ມາກິນນຳກັນເດີ. ກິນແລ້ວໄປຕໍ່ ໄປເບິ່ງໜັງ ໜັງຫຍັງເອີຍ? X-Men. ຮະ X-Men ຫວາ? Dark Phoenix. Dark ຫຍັງເກາະ? Phoenix. Dark Phoenix. ຂ້ອຍບໍ່ຄ່ອຍເກັ່ງພາສາອັງກິດເນາະ ປຶ້ມ. ວ່າຊິໄປເບິ່ງໜັງ Godzilla ອອກໂຮງແລ້ວຫວາ? ຍັງ. ມັນມີໂຮງໜັງຕົວໃໝ່ ມີໂຮງໜັງເປີດໃໝ່ແຖວໂຮງຮຽນ ມຊ. ຖ່າຍຮູບກ່ອນ. ໄສ້ອົ່ວແຊບ ແຊບທຸກຢ່າງ ແຊບເບິດທຸກຢ່າງ. ຜັກບົ້ງ ຜັກບົ້ງທຳມະຊາດເດ້ນີ້. ແມ່ນ. ມັນຊິຢາກອອກແບບຫືນໆແຫຼະ ຄື ແລ້ວຜັກບົ້ງບໍ່ທຳມະຊາດເປັນຈັ່ງໃດ? ເອົາ ເປັນຜັກບົ້ງຂາວໆນີ້ ເຂົາເຈົ້າຜັດຫັ້ນນະ. ກິນຫຼາຍຕຸ້ຍເດີ. ກໍແນ່ນອນ ກິນແລ້ວບໍ່ຕຸ້ຍກໍຊິລະທ້ອງເນາະ. ແຊບຂະໜາດໄຂ່ເຄັມ. ແຊບ ມາຊິມເບິ່ງດູ. ບີບໃຫ້ແດ່. ໄຂ່ເຄັມ. ມັນຍັງຮ້ອນຢູ່ເຊີ. ມັນເຄັມ. ພໍດີງາມ. ເຮັດກິນເອງເດ້ໄຂ່ເຄັມ. ໃຜສົນໃຈກໍສັ່ງໄດ້ເດີ ໄຂ່ເຄັມ. ດຽວທ້າຍຄລິບຊິເອົາໃຫ້ເບິ່ງ ດຽວເອົາຮູບໃຫ້ເບິ່ງ. ໄຂ່ເຄັມປາວີນາ ແຊບ ບໍ່ເຄັມຫຼາຍ. ເປັນໃດ? ເພິ່ນເຈັບທ້ອງ ກິນອາຫານພິດ. ອາຫານເປັນພິດ. ເອີ ອາຫານເປັນພິດ ເຈັບທ້ອງ. ຍາມຮ້ອນນີ້ຕ້ອງໄດ້ລະວັງ ແລະ ກິນອາຫານລະວັງເດີ. ລາວກໍຕ້ອງຮ້ອງທ້ອງສີ່ຫ້າງ ໄອ້ເສີດ ບອກ ພາສາອັງກິດເອີ້ນ diarrhea. ດຽວຊິໄດ້ຂໍປິດຄລິບໄປກ່ອນນະ ຊິຂໍກິນແບບແຊບໆ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດຕິດຕາມໃຫ້ຂວັນນຳເດີ ກໍເປັນກຳລັງໃຈໃຫ້ຂວັນເຮັດຄລິບ ແປກ ໆຕໍ່ໄປ. ຖ້າຢາກໃຫ້ເຮັດຄລິບອີ່ຫຍັງ ກໍແບບກິນຫຍັງບໍ່ ຄອມເມັນໄດ້ເລີຍທາງລຸ່ມເນາະ. ສຳລັບຄລິບນີ້ ບາຍບາຍ. ອັນນີ້ເປັນໄຂ່ເຄັມ ໄຂ່ເຄັມສູດຂອງເຮົາເອງ. ນີ້ທຸກຄົນ ໂອ້ຍ ໜ່ວຍບັກໃຫຍ່. ໄຂ່ເຄັມຈະບໍ່ຄືສູດທົ່ວໄປ. ສູດທົ່ວໄປເຂົາເຈົ້າເຮັດມັນຈະເຄັມໂພດຫັ້ນນະ ມັນກິນບໍ່ໄດ້. ອັນນີ້ມັນ ເຮົາມັກເຮັດແບບລົດຊາດແບບພໍດີກິນ ພໍດີກິນຫັ້ນນະ. ຜູ້ໃດສົນໃຈກະທັກເຂົ້າມາໄດ້ເດີ. ທີ່ຈິງເຮົາກະເຮັດກິນພາຍໃນຄອບຄົວ ແຕ່ວ່າຜູ້ໃດຢາກກະສາມາດສັ່ງເຂົ້າມາໄດ້.